ກັບສະບາຍດີພໍ່ແມ່ພີ່ນ້ອງ ມາພົບກັບບ່າວແຫຼ້ອີກແລ້ວ. ມື້ນີ້ບ່າວແຫຼ້ໄດ້ພາມາເຮືອນພໍ່ໃຫຍ່ກ່ອນ ພໍ່ແມ່ພີ່ນ້ອງເອີຍ. ມາເບິ່ງເນາະ ອັບເດດເຮືອນເພິ່ນນີ້ແຫຼະ. ເປັນຫຍັງມັນຄືເປີດໄປແບບນີ້ເນາະ? ສົງໄສມັນບໍ່ໄດ້ມາດຕະຖານບໍ່ ຫຼືວ່າຈັ່ງໃດ? ດຽວບ່າວແຫຼ້ຊິມາເລາະເບິ່ງໂຄງສ້າງມັນ ໃຫ້ FC ໄດ້ເບິ່ງນຳກັນ. ຖ້າຜູ້ໃດເປັນຊ່າງເປັນຫຍັງກໍເບິ່ງຄັກໆເດີ ພໍ່ແມ່ພີ່ນ້ອງເອີຍ. ມັນເປີດຍ້ອນຫຍັງ? ຄືຂໍ້ຕໍ່ມັນເນາະ ເພິ່ນໃສ່ແບບຊີ້ ເຫຼັກຕະປູກໍເຫຼັກຕະປູ ສ່ຳນັ້ນແຫຼະ ດອກໃຫຍ່ຫຼືດອກນ້ອຍ ພໍ່ແມ່ພີ່ນ້ອງເອີຍ. ໃຫ້ໄດ້ວາງຕໍ່ວາງຫຍັງເພິ່ນນີ້ ມັນຊິຢູ່ ມັນຊິມາດຕະຖານຢູ່ບໍ່ນີ້ເນາະ? ເບິ່ງເອົານີ້ ຂໍ້ຕໍ່ມັນນີ້ ໃຫ້ຊ່າງແຕ່ລະຄົນພິຈາລະນາວ່າ ມັນສົມບູນຢູ່ບໍ່ນະ. ໃນນີ້ມີຢູ່ບໍ່ເຫຼັກຕະປູ ພໍ່ແມ່ພີ່ນ້ອງ? ບໍ່ເຫັນເຫຼັກຕະປູຈັກເຫຼັ້ມເລີຍເນາະ ເປັນຄານນີ້. ຄານນີ້ເຫັນຢູ່ ຄານນີ້ ດອກໃຫຍ່ຢູ່ເນາະ. ທາງນີ້ເດ້ຈ້ະ ສອງດອກ ຕົວນີ້ບາດນີ້ ດອກໜຶ່ງ ມີນັອດຈັບນຳ. ຊິພາເລາະເບິ່ງກ່ອນເນາະ ພໍ່ແມ່ພີ່ນ້ອງ. ມັນເປັນ ມັນປືດຂຶ້ນ ໄມ້ຕໍ່ກັນໄດ໋. ມັນບໍ່ໄດ້ຫັກເດີເພື່ອນໆເອີຍ. ມັນຕໍ່ກັນ ເພິ່ນບໍ່ສະຫຼັບເນາະ ເລີຍເຮັດໃຫ້ມັນຫັກ ໃຫ້ມັນເພນີ້ແຫຼະ. ສົງໄສເປັນໂຄງສ້າງທີ່ບໍ່ໄດ້ມາດຕະຖານ. ເປັນໂຄງສ້າງບໍ່ໄດ້ມາດຕະຖານ ແລ້ວເຮັດໃຫ້ມັນຫຼຸດ. ເຫັນວ່າຕົວນີ້ມັນແໜ້ນ ມັນຫຍັງ ມັນກໍໂອເຄເນາະ. ຕົວນີ້ກໍເຫຼັກຕະປູກະດອຍ. ຕົວນີ້ກໍເກືອບໄປເດ້ ພີ່ນ້ອງເອີຍ. ເພິ່ນແປະໃສ່ຊື່ໆເນາະ ຕະປູສອງສາມເຫຼັ້ມ. ຫວ່າງມັນເລີກຂຶ້ນນີ້ ຕົວນີ້ກໍເປັນໄມ້ທຳມະດາເນາະ ເປັນໄມ້ທີ່ວ່າບໍ່ໄດ້ຕໍ່ຍາວນະເພື່ອນໆ. ຂ້າງມາຂ້າງນີ້ບໍ່ໄດ້ຕໍ່ຍາວ. ເປັນຫຍັງວະ ເຮືອນໂຕເກົ່າຄືບໍ່ໄປນະ ມັນແໜ້ນເດ້. ຕອນນີ້ເປັນແນວໃດຕອນນີ້? ຫົວເສົາບໍ່ມີຮອດເຫຼັກຮອດຫຼ້າໄດ໋. ເຫັນບໍ່ ຕົວນີ້ກໍຫົວເສົາຕົວນີ້ ມີເຫຼັກມີຫຼ້າ ຈັ່ງເອົາໄມ້ປະໃສ່ຊື່ໆໄດ້. ພໍແລ້ວ ມັນຈັ່ງໄປຊະເນາະ. ດຽວຫົວເສົາມັນກຸດອອກໄດ້ນະ. ບໍ່ແມ່ນປະຊື່ໆເດ້ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ ພໍ່ແມ່ພີ່ນ້ອງນີ້ ຫົວເສົາມັນກຸດອອກ. ຫົວເສົາຫັກແລ້ວມັນກຸດອອກເລີຍເນາະ. ໂອ້ ດອກຟືນດອກໄຟເພເບິດ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ປູນປີນຊັ້ນ ປູນຜາຊິປຽກເບິດແລ້ວບໍ່ຈັກ. ໂອ້ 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 ເອົາ ຈັ່ງໃດກໍເປັນກຳລັງໃຈໃຫ້ພໍ່ໃຫຍ່ເດີ ພໍ່ແມ່ພີ່ນ້ອງເອີຍ. ຄອກລົດ ລົດທັນໄດ້ມາຈອດເພກ່ອນແລ້ວ ເອີຍ. ອັນນີ້ກໍບັນຍາກາດເຮືອນເພິ່ນ. ດຽວໄປຄົບກັບພໍ່ໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ. ງານພໍ່ໃຫຍ່ຢູ່ໃສເດ້ບາດນີ້ເນາະ? ມາແລ້ວ ປໍ ພໍ່ໃຫຍ່ບໍ່ນະ? ປໍ ຄົນຫຼໍ່ເຮັດຫຍັງເດ້ນະເນາະ? ໂອ້ ເຮັດຢູ່ເຮັດກິນບໍ່ພໍ່ໃຫຍ່ນີ້? ເຮັດໝາກມ່ວງວະ. ປໍ ພໍ່ແມ່ພີ່ນ້ອງເອີຍ ພໍ່ໃຫຍ່ເຮັດໝາກມ່ວງ ພໍ່ແມ່ພີ່ນ້ອງເອີຍ. ດຽວບໍ່ແລຊິພາອັນນ່າຂຶ້ນໄປກ່ອນບາດນີ້. ໂອ້ຍ ຂໍອະນຸຍາດຂຶ້ນເຮືອນຂຶ້ນຊານແດ່ເດີ ພໍ່ໃຫຍ່ເອີຍ. ຂຶ້ນໄດ້ຢູ່ບໍ່ເຮືອນເພິ່ນນີ້? ໄປໃສເອື້ອຍບາດນີ້? ອໍ ຜູ້ຈົບຜູ້ງາມເນາະ ໄປໃສເດ້ບາດນີ້? ຈະໄປໃສລະນະ? ໄປຫ້ອງນ້ຳເນາະ. ໂອ້ຍ ບໍ່ແລຕາມໄປບໍ່ໄດ້ເດ້ ພໍ່ແມ່ພີ່ນ້ອງເອີຍ ເພິ່ນໄປຫ້ອງນ້ຳໄດ໋ເພິ່ນວ່າ. ນັ້ນ ຈູ່ໂຈມພໍ່ໃຫຍ່ໄດ້ບໍ່ແລບາດນີ້. ໄວ້ນະ ແມ່ນບໍ່? ຈັກໜ້ອຍເລືອກເກົ້າເລືອກສິບແລ້ວເຮົາກໍກິນ. ເວລາມັນກໍງ່ວງເນາະ ກິນກັບເຂົ້າເນາະ. ອ່ະ ມືຍາວເທົ່ານັ້ນ ໜີບໃຫ້ພໍ່ໃຫຍ່ ໜີບໃຫ້ອັນນັ້ນໃຫ້ແດ່ ໜີບໄມ້ໃຫ້ເພິ່ນແດ່ ມັນໜີບໃສ່ແຂນເພິ່ນນະ. ເດີ ຂໍອະນຸຍາດຕູ້ເດີ. ຫັ້ນ ໂອ້ໂຕເນາະ ທີມງານເຮົາເໜັບໄມ້ໃຫ້ກັນ. ເຮັດຈັ່ງໃດພໍ່ໃຫຍ່ນະ ພໍ່ໃຫຍ່? ເຮັດໝາກມ່ວງກວນ. ໝາກມ່ວງກວນບໍ່ນະ? ປາ ເປັນຕາແຊບ ຫອມຫວຍໆເນາະ. ບັດມັນເບິດແລ້ວເຮົາກໍກິນ. ໂອ້ ດຽວນີ້ມັນຍັງແລ້ວ ມາເຮົາກໍເຮັດມ້ຽນວັນນີ້ແຫຼະນີ້. ວ່າຫຼົ່ນພິມທະລາເນາະ. ເອົາແລ້ວ ໂອ້ ແມ່ນໆ ແຕ່ລະປີນະມັນໄດ້ສອງກະຕຸກ ສາມກະຕຸກພຸ້ນໄດ໋ໄວ້. ອັນນັ້ນໄດ໋. ເຮົາອັນເຮັດມ້ຽນແລ້ວກໍເອົາໃສ່ກະຕຸກໄວ້ ບັດຮອດເດືອນ 9 ເດືອນ 10 ເວລາອັນນັ້ນເດືອນອັນນັ້ນມັນເບິດແລ້ວ ເຮົາກໍຖອກໃສ່ຖ້ວຍ ໂອ້ ກິນກັບເຂົ້າໄດ໋. ປາໂຕ ຢາກຊີມເດ້ພໍ່ໃຫຍ່. ກັບເຂົ້າຕຸ້ຍຫຼືບໍ່ພໍ່ໃຫຍ່? ໂອ້ຍ ຄວາມຫອມຄວາມຫວານມັນເນາະ ແນວນັ້ນໄດ໋. ປາໂຕ ເຮັດແລ້ວໃຫ້ບ່າວແຫຼ້ຊີມແດ່ເດີພໍ່ໃຫຍ່ເດີ. ຊີມມາຊີມ. ຄຳເຂົ້າບ່າວແຫຼ້ເຮັດແລ້ວໄງຊັ້ນແຫຼະ ປ່ວຍຊັ້ນແຫຼະ. ຄຳເຂົ້າຕຸ້ຍເຂົາ ເຫັນບໍ່ ມາຕົກ ຕົກເຕັມ. ອັນນີ້ແກະທັງນັ້ນຫຼົ່ນບໍ່? ເຫັນບໍ່ຫັ້ນ ລາວອັນອະນາໄມໃນຕະຫຼາດ ເຫັນບໍ່ຫັ້ນ? ແປ້ນຄັກປານຫຍັງ ເຊົ້ານີ້ ລາວເຮັດແຕ່ເຊົ້າພຸ້ນ ລຸກມາ ຂ້ອຍບໍ່ທັນລຸກ ລາວທຽວຄວັກຄວັກ ຕື່ນມາຊ່ອງ ໂອ້ ອັນ ຍອດລະເມຍຄົນນີ້ ລາວກໍເປັນທັງມວນເຮົາວ່າ ດຽວວ່າຄົນຢູ່ໃນພູທີ່ບໍ່ຈັກອະນາໄມນີ້ ໂອ້ ລາວວ່າ ພູແຖວນີ້ແມ່ນບໍ່? ວ່າພູແຖວນີ້ເນາະ ອະນາໄມລາວ ບາລະເຮັດເນາະ. ຄືເຮືອນນີ້ລາວ ພໍ່ໃຫຍ່ ລອກກາບອອກແລ້ວເຮັດແນວໃດຕໍ່ບັດນີ້ ຄັ້ນແລ້ວບໍ່ພໍ່ໃຫຍ່? ຄັ້ນແລ້ວ. ມືນີ້ບໍ່ຄັ້ນພໍ່ໃຫຍ່? ກໍບີບບໍ່ ເອົາບ່ວງໄດ໋. ໂອ້ ເອົາບ່ວງມາຂູດອອກແລ້ວນີ້ ບ່ວງເຮົາ. ອັນນີ້ກໍຄືກັນ ຍັງຊິບ່ວງຂູດອອກບໍ່ໄດ້ນີ້. ນຶກວ່າຊິຄັ້ນຄືຍານາງນີ້ ບໍ່ແມ່ນ ບໍ່ແລ້ວ. ບໍ່ຍິນບໍ່ ອັນເຂົາເວົ້າໃນອັນໂທລະສັບ ອັນເຈົ້າບໍ່ຍິນບໍ່ ໃນອັນໂທລະທັດນັ້ນ? ໂອ້ ອັນເຂົາໄປຖາມກັນນະ ປ້າວ່າເປັນໃດ ໂອ້ ຄືວ່າບໍ່ໄດ້ເຮັດເຂົ້າປຸ້ນສອງສາມມື້ ເຈັບຕີນລາວວ່າ. ເອົາແລ້ວ ເອົາຕີນຢຽບເດ້. ໂອ້ ແນວນັ້ນບໍ່ພໍ່ໃຫຍ່? ເວົ້າແນວບໍ່ເວົ້າແທ້ວ່ານີ້ ເວົ້າແນວບໍ່ເປັນຕາຢາກແທ້ນີ້ວ່າ. ໂອ້ຍ ລາວວ່າບໍ່ໄດ້ເຮັດສອງສາມມື້ແລ້ວ ອັນເຂົ້າປຸ້ນນັ້ນຂ້ອຍເຈັບຕີນລາວວ່າ. ໂອ້ ເອົາແລ້ວ ດຽວເອົາມືເອົາຫຍັງຄັ້ນບໍ່ ເອົາຕີນຢຽບ ຕາຍເຊື່ອ ອັນຊຸມເຮັດເຂົ້າປຸ້ນນະໃດ. ອໍ ເປັນຕາບໍ່ແຫຼບໍ່ຢາກເຂົ້າປຸ້ນ ແຖວເຮືອນບໍ່ແຫຼ. ອັນນັ້ນແຫຼະຈັ່ງວ່າ ຄັນເວົ້າບໍ່ເປັນຕາຢາກແທ້ນີ້ວ່າ ນີ້ຄືກັນແລ້ວນີ້ ຄັນຊິເວົ້າເນາະ ເວົ້າໃຫ້ໝູ່ບໍ່ຢາກກິນນຳ ເຮັດແລ້ວ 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 ເຮັດແລ້ວຕູ້ວ່າຊັ້ນ ຕີນຢຽບແລ້ວບັດນີ້ ໂຍ ມັນກໍບໍ່ຢາກແລ້ວເນາະ ໝູ່ກໍດີ ກໍເອົາບ່ວງມາຂູດອອກນີ້ ເຮົາກໍຈັບວ່ານີ້ເນາະ ຂູດອອກ ຂູດອອກນີ້ນະ. ກໍເຮັດແນວຂອງເຮົາ ເຮັດກິນເອງເຮົາ ບໍ່ແມ່ນແນວວ່າຊິເຮັດໄປອັນນັ້ນ. ກໍຢ່າພໍ່ໃຫຍ່ເອີຍ ຂີ້ມືຕົວເອງບໍ່ເປັນຫຍັງເນາະພໍ່ໃຫຍ່ເນາະ. ເຮັດໃຫ້ໝູ່ກິນໄຄລະບັດນີ້ ຄົນກິນ. ເວົ້າແລ້ວເດີເພງໜຶ່ງ. ອັນ ສັ່ງໃຫ້ເຂົາມາມ້າງອັນຖຽງນັ້ນໃຫ້ ເຂົາກໍຍັງຄາເຮັດວຽກຢູ່ ອັນຊຸມເຮັດແລ້ວນັ້ນ. ຕົວອັນລົມມາໄປນະບໍ່? ຊິໄດ້ຈ້າງເຂົາໃໝ່ອີກແລ້ວບັດນີ້. ປາໂຕ ຈ້າງຄົນໃໝ່ອີກບໍ່ພໍ່ໃຫຍ່? ຈ້າງຊຸມເກົ່າຫັ້ນແຫຼ້ວ. ແລ້ວເອົາເງິນໃຫ້ໃໝ່ອີກ. ຊິໄດ້ໃຫ້ເຂົາເຮັດໃໝ່ບັດນີ້ ຊື້ໃໝ່ ຊື້ເຫຼັກໃໝ່ ຊື້ອັນນັ້ນໃໝ່ແລ້ວ. ນັ້ນແຫຼະ ລູກກໍໂທມາຖາມເຈົ້ານີ້ ບໍ່ພໍອັນ ຄືວ່າຫຼັງເຮືອນເຈົ້າເປີດໄປເບິດແລ້ວ ເອົາກໍເປີດໄປເລີຍ ເບິດແລ້ວ ເອົາແລ້ວ. ພໍ່ໃຫຍ່ເຮັດໄດ້ຄືຮູ້ພໍ່ໃຫຍ່ນະ. ບັດແທ້ເຮົາລົງໄປອັນ ຢອດເຂົ້າໃຫ້ນອນໃນໃສ ມັນບໍ່ໄດ້ເພທາງໃນວ່າ ທາງອັນນັ້ນນະ ມັນບໍ່ໄດ້ເພ ມັນບໍ່ໄດ້ຫົວລູກເອີຍວ່າ. ເພິ່ນຮູ້ໃນຄລິບໃນຫຍັງນີ້ບໍ່ ໃນຄລິບໃນລາຍນີ້ບໍ່? ເຂົາເບິ່ງຄືນນີ້ເດ້ ອັນໝູ່ເຈົ້າໄປ ໂອ້ ອັນເປີດໃຫ້ເບິ່ງນະ. ເບິ່ງຊ່ອງເບົາແຫຼບໍ່? ຈັກຊ່ອງໃຜ ມັນໄດ້ຍິນມັນເວົ້າ ອັນລູກຊາຍຜູ້ເຮົາໄປກິນອັນບຸນນັ້ນເດ້. ໂອ້ ໂອ້ ນັ້ນແຫຼະ ຂ້ອຍວ່າ ມັນວ່າຊິມາໄຖຢອດເຂົ້າໃຫ້ນີ້. ເອົ້າ ພໍ່ໃຫຍ່ ຊິຢອດເອົາບໍ່ພໍ່ໃຫຍ່ປີນີ້ບໍ່? ຢອດເອົາແລ້ວ. ໂອ້ ຊິງາມ ຢອດໃຜຊິດຳ ເມຍຜູ້ດຽວນີ້ໄຖກໍ ຂ້ອຍກໍໄຖບໍ່ເປັນ ບໍ່ເປັນໄຖບໍ່ເປັນຄາດ. ໂອ້ ແຕ່ກີ້ວ່າຊິເຮັດເອົາເຄິ່ງໜຶ່ງ ແມ່ເຖົ້າວ່າເຮັດເບິດໂລດ. ນັ້ນ ຍາມກ່ຽວແລ້ວຊິມາກ່ຽວ ຍາມກ່ຽວຂ້ອຍກໍຊື້ລົດອັນກ່ຽວໃຫ້ລູກແຫຼະ. ປາດໂທ້ ໝໍອັນຢູ່ອັນບ້ານອັນນັ້ນ ຫົວເມືອງນະ ຂ້ອຍຊື້ລົດໃຫ້ມັນໄດ໋. ບໍ່ ອັນນີ້ເພິ່ນອັນໄດ້ລູກມັນບໍ່? ໂຕລົດຕັດເອົາບໍ່ພໍ່ໃຫຍ່? ບໍ່ແມ່ນຕິລົດດູດນະພໍ່ໃຫຍ່? ລົດດູດໄດ໋. ປາດໂທ້ ຄັນເປັນລ້ານພຸ້ນຕິດອກບໍ່ ອັນນັ້ນພໍ່ໃຫຍ່? ລ້ານປາຍ. ປາດໂທ້ ເນາະ. ເພິ່ນຖາມຂ້ອຍວ່າ ຊິເອົານຳປີໜຶ່ງຫຼາຍປານໃດ ເພິ່ນວ່າ ຂ້ອຍວ່າເອົາປີລະ 100 ຊິກິນເບິດບໍ່? ໂຍ ບໍ່ເບິດກໍຂາຍເຮີ້ຍ. ໂອ້ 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 ຂອງຂ້ອຍຊິເປັນຜູ້ຊື້ນະ. ໂອ້ ໃຫ້ລູກຊາຍນັ້ນ ເພິ່ນວ່າເຮົາແລ້ວແຫຼະບາດນີ້ ເຮົາບໍ່ໄດ້ໄປທຳງານແລ້ວ ເອົາໄປຫຍັງລູກ ໄປພຽງທຳງານ ລົດອັນພໍ່ກໍຊື້ໃຫ້ແຫຼະ ຍັງຊິໄປກ້າວໜ້າ ຊິໄປຫາທຳງານ ຊັ້ນລະບໍ່ຊື້ໄດ້ບໍ່? ໂອ້ ເອົາ ບັດຊື້ແລ້ວ ພໍ່ເຮົາຢາກໄດ້ ເພິ່ນວ່າ. ຂ້ອຍອັນກ່ຽວຈຸບທຶນເຈົ້າແລ້ວ ຂ້ອຍກໍຈັ່ງຊິເອົາມາວ່ານະ ອັນເງິນນັ້ນເຮັດອັນກ່ຽວເຂົ້ານະ. ໝາກເນົ່າກໍມີບໍ່ພໍ່ໃຫຍ່? ມີແລ້ວ ມັນເກັບແມ່ນແຕ່ເຫິງເດ້ນີ້ເດ້. ໂອ້ ຈັກມື້ແລ້ວພໍ່ໃຫຍ່ ໝາກມ່ວງນີ້ຮະ? ໂອ້ ຈັກເລີຍເດີ. ເອົາແລ້ວ ຂ້ອຍກໍບໍ່ໄດ້ນັບມື້. ຈັກມື້ລະສີ່ຫ້າໝາກຫົກໝາກ. ບອກໜ່ອຍກໍວິທີເຮັດໝາກມ່ວງນີ້ ເຮັດແບບໃດພໍ່ໃຫຍ່ ຕໍ່ໄປນີ້ຮະ? ເອົ້າ ຄັ້ນແລ້ວເຮັດແບບໃດຕໍ່? ເຮົາຄັ້ນແລ້ວເຮົາກໍຕົ້ມ. ຕົ້ມບໍ່? ຕົ້ມແລ້ວແຕ່ມີມັນກໍເປັນນ້ຳ ຢາກແບບນີ້ນີ້ແຫຼະ. ນ້ຳເຮົາອັນເຮົາຄັ້ນອອກນີ້. ຕົ້ມແລ້ວກໍຂ້ຽວບໍ່ພໍ່ໃຫຍ່? ຮະ? ຕົ້ມແລ້ວກໍຂ້ຽວເອົາບໍ່? ຂ້ຽວຈົນມັນນັ້ນໜຽວພຸ້ນແຫຼະ ຈົນມັນພົດ ຕູ້ ພວກແບບ ສະປອນເຊີ ເອັມຮ້ອຍ. ຂອບໃຈຫຼາຍໆ. ໂອ້ ຂອງອັນນັ້ນໄດ້ຫະ ຂອງບຳລຸງໄດ້ຫະເນາະ. ຜູ້ໃດຊື້ມານະ? ສາວເມຍບໍ່ຊື້ມາຝາກເພິ່ນ? ແມ່ນໆ. ຊື້ມາຝາກໃຫ້ພໍ່ໃຫຍ່ມີກຳລັງວັງຊາເນາະ. ບໍ່ຊິລັດນີ້ກໍບໍ່ຊິແລກກໍແລ້ວ. ຊ້າໆ ຊ້າໆ ຂ້ອຍເຮັດນີ້ຂ້ອຍກໍຢ່າດອກ ຊິໃຫ້ອັນເຖົ້ານຳມາຂູດບັດນີ້. ມາເຮັດ ລາວບໍ່ເປັນເຮັດແລ້ວ ລາວບໍ່ເຄີຍເຮັດລາວ ແລ້ວບອກລາວ ແມ່ນໜ້າທີ່ການເຮັດ. ມັນກໍຕ້ອງຮຽນເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ. ມັນກໍແບບວ່າເຮົາ ເນາະ ຮຽນໜັງສືນີ້ແຫຼະເນາະ ມີຫຍັງເພິ່ນ ບໍ່ມີຄູມີອາຈານ ມັນບໍ່ໄດ້ເປັນໄດ໋. ມາຕາລາງກ່ອນ. ເອົ້າ ຄລິບອັນນີ້ ຂ້ອຍນັ້ນ ຄລິບພຽງເທົ່ານີ້ເດີພໍ່ແມ່ພີ່ນ້ອງ. ອາຈານຂ້ອຍນັ້ນເປັນຍາຄູ ອັບເດດໃຫ້ເບິ່ງອີກເນາະ ຂອງຂ້ອຍບວດ.